ຮັລໂຫຼ ສະບາຍດີ, ພົບກັບການວິເຄາະແຜນທອງລາຍວັນເນາະ ປະຈຳມື້ນີ້ວັນທີ 2 ເດືອນ 3 ເນາະ 2026 ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນເນາະ. ໂອເຄ ມາເບິ່ງແຜນຕອນເຊົ້ານີ້ກັນວ່າເຮົາຈະວາງແຜນເທຣດຈັ່ງໃດ. ຕອນເຊົ້ານີ້ເປີດຕະຫຼາດມາ 6 ໂມງ ກາບພຸ່ງຂຶ້ນຢ່າງຮຸນແຮງເນາະ. ຕອນນີ້ກໍຂຶ້ນມາປະມານ ໂອ້ 10,000 ຈຸດລະ ຂຶ້ນມາ 10,000 ຈຸດລະ. ຄາດວ່າໃຜຕື່ນເຊົ້າມາກໍມາບາຍກຳໄລງາມໆເນາະ. ໂອເຄ ເຮົາມາເບິ່ງຈັງຫວະຕອນນີ້ກັນ. ຕອນນີ້ທາງເຟຣມໃຫຍ່ເນາະ 4 ຊົ່ວໂມງເປັນເທຣນຂາຂຶ້ນຊັດເຈນເນາະ. ຕອນນີ້ເຮົາຈະຫາຈັງຫວະໃນການຊື້ກັນ ແຕ່ຕອນນີ້ທອງຢູ່ໃກ້ເສັ້ນເທຣນລາຍ ເທຣນຂາຂຶ້ນເນາະ. ເລີຍກໍຄິດວ່າຖ້າວ່າມັນມີແພັດເທີນ ຫຼື ມີ PA ແຖວນີ້ກໍສາມາດເຊລລົງໄດ້ເນາະ ແຕ່ລົງໃນໄລຍະສັ້ນເທົ່ານັ້ນເດີ ເພາະວ່າດຽວນີ້ ໂອ້ ມີຂ່າວສົງຄາມເນາະ ທອງມີໂອກາດຂຶ້ນພຸ່ງສູງໄປແຮງເນາະ. ໂດຍແນວຕ້ານມັນຈະເປັນແນວຕ້ານ 4 ຊົ່ວໂມງບ່ອນນີ້ເນາະ ແລ້ວກໍໃກ້ເສັ້ນເທຣນລາຍພ້ອມ ກັບມີອີກແນວຕ້ານໜຶ່ງ ຖ້າວ່າຂຶ້ນໄປໄດ້ອີກກໍຈະເປັນແຖວໆນີ້ ເທຣນລາຍທີສອງ ໃຫ້ລາຄາຢູ່ທີ່ 5507 ເນາະ. ສ່ວນແນວຕ້ານແລກນີ້ກໍຢູ່ບ່ອນນີ້ເລີຍ ໃກ້ນີ້ເລີຍ ກໍຄື 5402 ເນາະ. ຕອນນີ້ກໍທອງກໍມີມາຮອດແລ້ວ ແລ້ວກໍອາດຈະຍຶກຍັກແຖວນີ້ເນາະ ເບິດມື້ ແລ້ວກໍມາເບິ່ງກັນວ່າມັນຈະໄປຕໍ່ ຫຼື ພໍສ່ຳນີ້ເນາະ. ໂອເຄ ມາເບິ່ງທີ່ທາມເຟຣມນ້ອຍ 15 ນາທີ. ຕອນນີ້ເປັນເທຣນຂາຂຶ້ນເນາະ ໂດຍເຮົາຈະຫາແນວຮັບໃນການບາຍຂຶ້ນໄປເພື່ອຄວາມໄດ້ປຽບໃນຕະຫຼາດເນາະ. ຕອນນີ້ເຮົາມີແນວຮັບໜຶ່ງຢູ່ທີ່ບ່ອນນີ້ ເຊິ່ງເປັນໄຮເກົ່າລ່າສຸດຂອງກາບທອງເນາະ ຕອນທີ່ມັນຂຶ້ນໄປນັ້ນ ໂດຍລາຄາຢູ່ທີ່ 5255 ເນາະ. ແລ້ວແນວຮັບທີສອງເດ້ ແນວຮັບທີສອງຢູ່ທີ່ໂລເກົ່າບ່ອນນີ້ ແລ້ວກໍເປັນໄຮກ່ອນຫຼັງຈາກຕົວນີ້ເນາະ ແລ້ວກໍຢູ່ໃກ້ເສັ້ນເທຣນລາຍ ກໍບ່ອນນີ້ກໍໜ້າຈະໄດ້ປຽບກວ່າຊີ້ເນາະ. ກໍມີ ຖ້າວ່າທອງລົງມາຮອດ ກໍສາມາດບາຍຂຶ້ນໄປໄດ້ເນາະ 5135 ແຖວໆໂຊນປະມານນີ້. ໂອເຄ ສຳລັບແຜນເຊົ້ານີ້ກໍຈະມີປະມານນີ້ເນາະ. ນີ້ເປັນພຽງແຄ່ການຄາດການນະ ທຸກຄົນສາມາດໃຊ້ປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຢ່າງຊັດເຈນ, ຄວນເກີດ PA ຫຼືວ່າແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີເດີທຸກຄົນ. ສຳລັບມື້ນີ້ກໍມີເທົ່ານີ້ເນາະ. ຂໍຂອບໃຈ.